ມື້ນີ້ເຮົາພາກັນມາເຮັດເຕົ້າຫວຍພຸດດິ້ງກິນເນາະພວກເຈົ້າ ຫຼືວ່າຖົ່ວພູພຸດດິ້ງ. ສ່ວນປະສົມກໍບໍ່ມີຫຍັງຫຼາຍດອກ ມີໜ້ອຍດຽວນີ້ພວກເຈົ້າເອີຍ. ໜຶ່ງກໍຄືໃຫ້ພວກເຈົ້ານະ ໄປຫາຜົງເຈລາຕິນເດີ. ຜົງເຈລາຕິນນີ້ຫາງ່າຍສຸດຢູ່ຕາມຕະຫຼາດ ທີ່ໃຊ້ແທນຜົງທີ່ເຂົາໃສ່ ທີ່ຄົນຫວຽດທີ່ເຂົາເຮັດຫັ້ນນະ ອັນນັ້ນມັນຫາຍາກນີ້ ໃຊ້ຜົງເຈລາຕິນແທນເດີ. ແຕ່ຖາມວ່າຄ້າຍຄືກັນບໍ່ ເຮັດອອກມາກໍຄືກັນ ຕ່າງແຕ່ຜົງເຈລາຕິນນີ້ມັນຈະແບບວ່າດຶງໜ້ອຍໜຶ່ງ. ແຕ່ພວກເຈົ້າກໍລອງເຮັດກິນເອງເດີ. ແລ້ວກໍເອົານ້ຳອຸ່ນນະຖອກໃສ່ ຂອງຂ້ອຍນີ້ປະມານສີ່ບ່ວງປາຍເດີພວກເຈົ້າ. ແລ້ວໃຫ້ສັງເກດເບິ່ງຫັ້ນນະ ຖ້າວ່າຜູ້ໃດເພີ່ມປະລິມານ ຫຼືວ່າຜູ້ໃດທີ່ແບບວ່າເຮັດຂະໜົມຫຍັງກະຢ່າ ເວລາປະສົມນ້ຳໃສ່ຜົງເຈລາຕິນນີ້ ຕ້ອງປະສົມໃສ່ເທື່ອລະໜ້ອຍ ແລະ ສັງເກດເບິ່ງວ່າບໍ່ແຫຼວຫຼາຍ ແລ້ວກໍບໍ່ແຂນຫຼາຍເດ້ ນີ້ແບບຊີ້ນະ. ຖືວ່າໃຊ້ໄດ້ນີ້. ຫຼັງຈາກນັ້ນແລ້ວກະ ຖ້າວ່າຜູ້ໃດຢູ່ເມືອງນອກຫັ້ນນະ ອາກາດເຢັນຫັ້ນນະ ໃຫ້ເອົານ້ຳຮ້ອນນະໃສ່ຖ້ວຍ ແລ້ວກະມາເອົາຖ້ວຍຜົງເຈລາຕິນທີ່ເຮົາລະລາຍນີ້ວາງໃສ່ ເພື່ອບໍ່ໃຫ້ມັນນະເຊັດໂຕໄວເດີ ເພາະອາກາດໜາວ. ແລ້ວກະພວກເຈົ້າຫາໄປຫາຊື້ນ້ຳຖົ່ວເຫຼືອງທີ່ແບບມັນບໍ່ມີນ້ຳຕານເດີ ຫຼືວ່າພວກເຈົ້າຈະບົດເອງກໍໄດ້ ແຕ່ບໍ່ໃສ່ນ້ຳຕານເດ້. ແລ້ວກະມາກະ ມາພອງເອົາຫາປະມານສອງຈອກ ຫຼືວ່າ 450 ml. ຖ້າພວກເຈົ້າຢາກໃຫ້ມັນເຂັ້ມຂຸ້ນ ຫຼືວ່າຢາກໃຫ້ມັນແຊບກວ່ານີ້ນະ ພວກເຈົ້າກະຊື້ຖົ່ວເຫຼືອງມາ ແລ້ວກະມາປັ້ນເອົາເອງ ມັນກໍຈະໄດ້ເຂັ້ມຂຸ້ນ. ແຕ່ທີ່ຈິງແລ້ວທີ່ຂ້ອຍຊື້ຍີ່ຫໍ້ນີ້ຫາ ເຂັ້ມຂຸ້ນໄດ໋ ແຊບໄດ໋. ແຕ່ວ່າຕ້ອງຊື້ທີ່ແບບວ່າບໍ່ມີນ້ຳຕານເດີ ຄັນຜູ້ໃດຊື້ເປັນແບບວ່າສຳເລັດຮູບຫັ້ນນະ. ຖ້າວ່າຜູ້ໃດມັກແບບວ່ານິ້ມໆ ຫຼືວ່າແບບອອກຄຣີມໆແດ່ ພວກເຈົ້າກໍເອົາແປ້ງສາລີນະຄົນໄປພ້ອມກັນ ແລ້ວຈຶ່ງໄປຄ້າງໄຟເດີ. ແລ້ວກະຄ້າງໄຟ ບໍ່ໃຫ້ຟົດເດີພວກເຈົ້າ ບໍ່ໃຫ້ຟົດນີ້ ສັງເກດເບິ່ງມັນເປັນຟອດຂຶ້ນນີ້ ຖືວ່າປົງເລີຍນີ້ ໄດ້ແລ້ວ. ແລ້ວກະເອົາເຈລາຕິນທີ່ເຮົາລະລາຍແລ້ວຫັ້ນນະ ມາຖອກລົງໃສ່ນ້ຳຖົ່ວເຫຼືອງ. ຕີໆໆ ໃຫ້ມັນແຕກເດີ ຕີໃຫ້ເຈລາຕິນມັນແຕກ. ຄັນມັນບໍ່ແຕກນະ ເວລາມັນເຊັດໂຕມັນເປັນກ້ອນຂາວໆ ມັນຂີ້ລ້າຍເດ້ ມັນເນື້ອບໍ່ນຽນ. ແລ້ວກະຖອກໃສ່ຖ້ວຍ ຫຼືວ່າໃສ່ຫຍັງກໍໄດ້ຕາມທີ່ພວກເຈົ້າມີເດ້. ແລ້ວເດ້ ບໍ່ໄດ້ຍາກ. ຕັກຟອງອອກແດ່ເດີ ຟອງຫາ ເວລາມັນເຊັດໂຕນີ້ມັນຈຶ່ງໜາ ມັນຈຶ່ງນຽນງາມ. ແລ້ວກະພວກເຈົ້າໄປປະໄວ້ໃນຕູ້ເຢັນນະ 5 ຫຼື 6 ຊົ່ວໂມງ. ແຕ່ຖ້າໃຫ້ດີແທ້ນະ ເຮັດຕອນເຊົ້າກິນຕອນແລງ ເຮັດຕອນແລງກິນຕອນເຊົ້າເດີ. ຄືຂ້ອຍເຮັດນະ ເຮັດປະມານ 8 ໂມງກາງຄືນນີ້ 7 ໂມງເຊົ້ານີ້ກະຖືວ່າເຊັດໂຕ. ນີ້ ຫຼັງຈາກຂ້ອຍເຮັດເນາະ ຂ້ອຍເຮັດແລ້ວ ແລ້ວກະມັນຈະເປັນແບບຊີ້ ນີ້. ອັນນີ້ນີ້ຂ້ອຍເຮັດແບບວ່າແຂນໆແດ່ ເພາະວ່າຜົງເຈລາຕິນນີ້ ຖ້າວ່າເຮົາເຮັດແບບວ່າແຫຼວໆນີ້ ມັນຢາກເປັນນ້ຳເດ້. ຂ້ອຍຊິເຮັດນ້ຳຂີງ ນ້ຳຂີງນີ້ພວກເຈົ້າ ປະລິມານນີ້ພວກເຈົ້າເຮັດເອົາເອງໂລດເດີ ວ່າພວກເຈົ້າມັກໜ້ອຍຫຼາຍ ເພາະວ່າມັນບໍ່ມີຫຍັງ ມັນມີແຕ່ນ້ຳຕານກັບຂີງ ແລ້ວກະນ້ຳເທົ່ານັ້ນໜຶ່ງແຫຼະ. ແຕ່ຄັນວ່າຜູ້ໃດກະບໍ່ເປັນກໍຂ້ອຍຊິຈົດໃຫ້. ແລ້ວເວລາຕົ້ມນະ ພວກເຈົ້າຈະເອົາຕົ້ມແຂນ ຫຼືວ່າໜຽວ ຫຼືວ່າແນວໃດກະແລ້ວແຕ່ ແລ້ວແຕ່ມັກດອກ. ແຕ່ຂີງນີ້ຂ້ອຍເອົາຂີງອ່ອນ ມັນຈຶ່ງບໍ່ຂົມ ນ້ຳຂີງເຮົາຈຶ່ງບໍ່ຂົມປານໃດ ເອົາຂີງອ່ອນ ພໍດີແຊບ. ຂ້ອຍຊິມາຈັດເສີບກິນກ່ອນ. ເດ້ນີ້ ເວລາພວກເຈົ້າຕັກເດ້ ມັນກໍຈະເປັນແບບຊີ້ ອອກດຶງໆຈັກໜ່ອຍ ແຕ່ຖ້າວ່າທີ່ຫວຽດເຂົາຂາຍມັນຈະບໍ່ດຶງດັງເດີ. ແຕ່ວ່າໃຫ້ພວກເຈົ້າລອງເບິ່ງ ບາງເທື່ອມັກແບບນີ້ກໍໄດ້. ແຕ່ວ່າຂ້ອຍບອກໄວ້ເລີຍວ່າ ສານທີ່ເຮົາໃສ່ນີ້ໂດຍຕົງນະ ຫາຍາກໆໄດ໋ຢູ່ເມືອງນອກ, ແຕ່ອັນນີ້ນະຖືວ່າໃຊ້ແທນໄດ້ ແຊບ. ຂ້ອຍມັກໂຕນີ້ຫຼາຍກວ່າ, ຂ້ອຍບໍ່ມັກຫວຽດເຮັດນະ ເພາະວ່າໂຕນັ້ນມັນອອກແບບແຫຼວໆເລະໆ, ໂຕນີ້ຫັ້ນມັນແບບວ່າກຶດໆ ແຊບ. ແລ້ວກະຂ້ອຍແນະນຳເດີ ນ້ຳຂີງນີ້ຢ່າໃຫ້ຮ້ອນຫຼາຍ, ຕ້ອງອອກອຸ່ນໆ ເພາະວ່າຜົງເຈລາຕິນມັນ ຄັນຖືກຮ້ອນຫຼາຍນີ້ ມັນຢາກລະລາຍເດ້ພວກເຈົ້າ ເຈລີເຮົານັ້ນນະ. ແຕ່ກະອຸ່ນພໍດີຫັ້ນນະ ບໍ່ເຖິງຂັ້ນເຢັນ, ແຕ່ຄັນເຢັນນີ້ແຮງແຊບເດ້. ແລ້ວເດີ ຂ້ອຍຊິໄປຊອຍ ລອງເຮັດເດີ. ບາຍບາຍ.